ພີ່ນ້ອງຊາວຢູທູບເບີ ຜູ້ທີ່ວ່າຜ່ານກົດເນາະ ຜູ້ຕິດຕາມ 1000 ຄົນ ຄົບກັບ 4000 ຊົ່ວໂມງຫັ້ນນະ. ບ່າວຈັນກໍ ໂອ້ ກໍລໍຄອຍມາກໍດົນແລ້ວ ອັນນີ້ກໍແທ້ພູມໃຈ ຄັ້ງແລກທີ່ໄດ້ຍິນຂ່າວ ຂ່າວດີຫັ້ນນະ. ຮອບນີ້ກໍເປັນຮອບສາມແລ້ວພີ່ນ້ອງ ຮອບທີສາມ. ໄດ້ຍິນຂ່າວວ່າ ໂອ້ ຮອບນີ້ນີ້ຖືວ່າຜ່ານແລ້ວວ່າຊັ້ນ ທີ່ວ່າຈຸດໝາຍກໍໄດ້ມາຮອດຈອດເຖິງແລ້ວພີ່ນ້ອງເອີຍ ວ່າອັນ ເອົາ ສະບາຍດີພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບບ່າວຈັນພີ່ນ້ອງເອີຍ. ມື້ນີ້ບ່າວຈັນກະມາຢູ່ທົ່ງຢູ່ທ່າ ມາຕາກບັນຍາກາດຢູ່ບ່ອນແຄມຂອງແຄມນ້ຳ ບ່ອນຫາປູຫາປານີ້ແຫຼະພີ່ນ້ອງເອີຍ. ໂອ້ ບ່ອນນີ້ກະມີມົດພີ່ນ້ອງເອີຍ ມີມົດ. ມາຕາກບັນຍາກາດເຢັນໆ ຕອນນີ້ກະປະມານ 2-3 ໂມງນີ້ລະ ບໍ່ມີຫຍັງພີ່ນ້ອງ ມາກິນສົ້ມໝາກເຟືອງກັບບ່າວຈັນເດີພີ່ນ້ອງເອີຍ. ເອົາສົ້ມໝາກເຟືອງມາພີ່ນ້ອງ ນີ້ ໄປເກັບຢູ່ເຮືອນແມ່ເຂົາມານີ້ ໝາກເຟືອງ ໝາກເຟືອງຫວານໆ ແຊບໆ ໄດ໋ ແຕ່ວ່າໂຕນີ້ນະສຸກໆ ດິບໆ ແດ່ ພໍໄດ້ກິນແຊບພີ່ນ້ອງເນາະ. ເຮົາກໍຈະກິນກັບເຊ ແລ້ວກໍຈັ່ງມີຂ່າວດີເດ້ພີ່ນ້ອງ ມີຂ່າວດີຈະມາບອກມາລົມກັບອັນນ່າ ພີ່ໆ ນ້ອງໆ ເດ້. ມາ ກໍບໍ່ມີຫຍັງຫຼາຍ ພາພີ່ນ້ອງກິນໝາກເຟືອງກ່ອນພີ່ນ້ອງເອີຍ. ໝາກເຟືອງ ໝາກເຟືອງກໍນີ້ພີ່ນ້ອງ ໂອ້ ມີມົດພີ່ນ້ອງເອີຍ. ເອົາມີດມາ ມີດບໍ່ມີພີ່ນ້ອງ ເອົາໂຕນີ້ປາດຫຼ່ຽມມັນອອກກ່ອນພີ່ນ້ອງເອີຍ. ຂູດຖິ້ມເລີຍ ນີ້ ນີ້ ພໍແຄ່ປາດກິນເປັນໜ່ວຍເລີຍພີ່ນ້ອງ ນີ້ ແຈ່ວກໍບໍ່ມີຫຍັງ ແຈ່ວອັນນ່າ ນີ້ ຂະໜໍ່ດອກ ເອົາຂະໜໍ່ມາຊິເລີຍ ເພາະວ່າໝາກເຟືອງນີ້ມັນຈະຫວານນະພີ່ນ້ອງ ມັນຫວານ. ໂອ້ ມີມົດພີ່ນ້ອງ. ມາ ມາ ມາພີ່ນ້ອງ ກິນໝາກເຟືອງກັບບ່າວຈັນ. ອາກາດຮ້ອນໆ ເຢັນໆ ຢູ່ເຮືອນມັນຮ້ອນໂພດພີ່ນ້ອງເອີຍ. ບ່າວຈັນກໍເລີຍອອກມາຢູ່ແຄມນ້ຳແຄມໜອງ ຢູ່ທົ່ງຢູ່ທ່ານີ້ແຫຼະ ມາກິນໝາກເຟືອງ ນີ້ ກິນເປັນໜ່ວຍເລີຍພີ່ນ້ອງ. ໂອ້ ແຊບເລີຍພີ່ນ້ອງ ນີ້ ແຊບໆ ເລີຍ. ໝາກເຟືອງນີ້ບໍ່ໄດ້ສົ້ມເລີຍ ຫວານພີ່ນ້ອງ ເອົາເຮີ້ຍ ແຊບຢູ່. ກໍຢາກມີຂ່າວທີ່ວ່າຂ່າວດີມາບອກນຳພີ່ນຳນ້ອງລະ ກໍມີຫຍັງກໍໂອ້ລົມສູ່ກັນຟັງພີ່ນ້ອງເນາະ. ວ່າຫຼັງ 2-3 ມື້ ອາທິດໜຶ່ງລະ ເພາະອາທິດໜຶ່ງເນາະ ໃຫ້ກັນພໍ່ແມ່ພີ່ນ້ອງທີ່ຊາວຢູທູບເບີເນາະ ໝົດທຸກຜູ້ທຸກຄົນນັ້ນລະ ມາລົມສູ່ກັນຟັງ. ບ່າວຈັນກໍເລີ່ມສ້າງຊ່ອງເຮັດຊ່ອງມາກໍໄດ້ປະມານ 3-4-5 ປີແລ້ວພີ່ນ້ອງເອີຍ ກໍຍ້ອນຄວາມອົດທົນ ແລະ ສູ້ຊົນນັ້ນລະເນາະ ສູ້ຊົນໄປນຳກັນນັ້ນແຫຼະພີ່ນ້ອງເອີຍ. ເບິ່ງພີ່ນ້ອງກໍຖືວ່າຫຼາຍຄົນກໍໜ້າຈະເຂົ້າໃຈເນາະ ຊາວຢູທູບເບີໝົດທຸກຜູ້ທຸກຄົນເນາະ. ໄດ້ຍິນຂ່າວວ່າເລື່ອງການຮັບພິນນີ້ນະ ພີ່ນ້ອງເອີຍ ຮັບພິນນີ້ແຫຼະ ຮັບພິນຈາກອັນນ່າ ຈຸດໝາຍຈາກຢູທູບນີ້ແຫຼະ ພີ່ນ້ອງເອີຍ. ບ່າວຈັນກໍ ຮອບນີ້ນະເປັນຮອບທີສາມລະ ຮອບທີສາມ ຂໍພິນໄປສອງເທື່ອລະ ບໍ່ຜ່ານ. ກໍເທື່ອທີໜຶ່ງຫັ້ນກໍຍ້ອນຄວາມຕົວເອງບໍ່ເຂົ້າໃຈຫັ້ນແຫຼະ ແລະເຮັດເອງເດ້ ແລ້ວຫານ້ອງນົງຫັ້ນນະ ນ້ອງຊາຍນ້ອງສາວຫັ້ນລະ ເຂົາກໍບໍ່ແມ່ນສາຍນີ້ເນາະພີ່ນ້ອງເນາະ. ກໍເວົ້າສູ່ກັນຟັງເດີ ບ່ອນໃດຜິດພາດກໍຂໍໂທດອະໄພພີ່ນ້ອງເອີຍ. ບາງເທື່ອກໍເວົ້າບໍ່ຖືກບໍ່ຕ້ອງກໍມີ ກໍນ້ອງເຂົາກໍເຮັດໃຫ້ຢູ່ສຸດຄວາມສາມາດລະ. ຂໍພິນໄປສອງເທື່ອສາມເທື່ອບໍ່ຜ່ານ ບໍ່ຜ່ານລະ ເທື່ອທີໜຶ່ງຂໍກໍບໍ່ຜ່ານ. ໂອ້ ແຊບເດ້ພີ່ນ້ອງ. ໂອ້ ມີໝົດ. ເອົາໂຕນີ້ ໂຕນີ້ຢາກສຸກໜ້ອຍໜຶ່ງ. ບໍ່ຜ່ານແລ້ວ ບ່າວຈັນກໍ ໂອ້ຍ ເຮັດຈັ່ງໃດ ແລ້ວກໍ ແລ້ວບາດນີ້ໄປຫາອາຈານຜູ້ໜຶ່ງ ເພິ່ນກໍເຄີຍເຮັດຊ່ອງຢູທູບລະ ເພິ່ນກໍເຮັດໃຫ້ ແຕ່ວ່າເນື່ອງຈາກວ່າ ບ່າວຈັນຂໍໄປຫຼາຍຮອບແລ້ວ ແລ້ວກໍບໍ່ຜ່ານຫັ້ນນະ ອາຈານກໍອົດທົນ ແລະ ສູ້ຊົນໄປ ບໍ່ຜ່ານມາເດີ ວ່າຊັ້ນລະ ບໍ່ຜ່ານກໍບ່າວຈັນກໍ ໂອ້ ກໍບໍ່ເປັນຫຍັງ ກໍຄ່ອຍເຮັດຄ່ອຍໄປລະພີ່ນ້ອງເອີຍ. ພີ່ນ້ອງຊາວຢູທູບເບີ ຜູ້ທີ່ວ່າຜ່ານກົດເນາະ ຜູ້ຕິດຕາມ 1000 ຄົນ ຄົບກັບ 4000 ຊົ່ວໂມງຫັ້ນນະ ບ່າວຈັນກໍ ໂອ້ ກໍລໍຄອຍມາກໍດົນແລ້ວ ອັນນີ້ກໍແທ້ພູມໃຈ ຄັ້ງແລກທີ່ໄດ້ຍິນຂ່າວ ຂ່າວດີຫັ້ນນະ. ຮອບນີ້ກໍເປັນຮອບສາມແລ້ວພີ່ນ້ອງ ຮອບທີສາມ. ໄດ້ຍິນຂ່າວວ່າ ໂອ້ ຮອບນີ້ນີ້ຖືວ່າຜ່ານແລ້ວວ່າຊັ້ນ ທີ່ວ່າຈຸດໝາຍກໍໄດ້ມາຮອດຈອດເຖິງແລ້ວພີ່ນ້ອງເອີຍ. ວ່າອັນປະມານ 4-5 ມື້ເບື້ອງຫຼັງນີ້ແຫຼະ ບ່າວຈັນກໍອອກມາເວົ້າ ແຕ່ວ່າຈົດໝາຍຫັ້ນນີ້ ຈົດໝາຍພິນຫັ້ນບໍ່ໄດ້ມາຮອດມືບ່າວຈັນ ແຕ່ວ່າມີຄົນຢູ່ເບື້ອງຫຼັງຫັ້ນ ເຂົາຖ່າຍຮູບແລ້ວສົ່ງມາໃຫ້ເບິ່ງແລ້ວພີ່ນ້ອງ. ເພິ່ນວ່າ ໂອ້ ເຈົ້າ ເພິ່ນວ່າ ສະບາຍດີວ່າຊັ້ນ ເພິ່ນວ່າ ອ້າຍຜ່ານກົດແລ້ວເດີວ່າຊັ້ນນະ ໄດ້ຮັບພິນແລ້ວເດີ. ໂອ້ ບ່າວຈັນກໍຕື່ນເຕັ້ນນະ ແລະ ດີໃຈພີ່ນ້ອງເອີຍ ດີໃຈແຮງວ່າຈົດໝາຍພິນມາຮອດແລ້ວຫັ້ນນະ. ແຕ່ເຮົາບໍ່ໄດ້ຮັບກໍຢ່າ ເພິ່ນຖ່າຍຮູບສົ່ງມາໃຫ້ເບິ່ງລະເນາະ. ບ່າວຈັນຈະລົງອັນນ່າ ຢູ່ເທິງນີ້ໃຫ້ເບິ່ງພີ່ນ້ອງເອີຍເນາະ. ເຮົາກໍພາກພູມໃຈ ແລະກໍດີໃຈເນາະ ຫຼັງຈາກຂໍໄປສອງສາມເທື່ອບໍ່ຜ່ານຫັ້ນນະ ເຮົາກໍດີໃຈຮອບນີ້ນະ ເພິ່ນເຮັດໃຫ້ທີ່ເບື້ອງຫຼັງເນາະ. ກໍຄືຈະຮູ້ຈັກເນາະ ໂດຍສະເພາະກັບຜູ້ທີ່ເຮັດໃຫ້ກໍອາຈານປອນນັ້ນເດ້ເນາະ ອາຈານປອນເພິ່ນທີ່ຢູ່ເບື້ອງຫຼັງ ເພິ່ນເປັນຜູ້ດູແລວ່າຊັ້ນຊະ. ເຮົາມີແຕ່ອັດຄລິບລົງເທົ່ານັ້ນລະພີ່ນ້ອງ. ຄັ້ງນີ້ກໍເປັນຄັ້ງສຸດທ້າຍແລ້ວ ຖ້າວ່າຄົບ 100 ຫຼຽນແລ້ວກໍຖືວ່າສາມາດຫາເອົາເງິນ ຖອນເງິນໄດ້ນະ. ແຕ່ດຽວນີ້ກໍຍັງບໍ່ຮອດເນາະ ກໍແຕ່ຈະສູ້ໄປພີ່ນ້ອງເອີຍ. ກໍດີໃຈນຳຜູ້ທີ່ເບື້ອງຫຼັງ ອາຈານປອນເນາະ ທີ່ໃກ້ຊິດຕິດແທດ ບໍ່ຖິ້ມບໍ່ປະກັບບ່າວຈັນນະ ເພິ່ນຊ່ວຍເບິ່ງດູແລຊ່ອງຂອງບ່າວຈັນ. ຂໍຂອບອົກຂອບໃຈເດີອາຈານປອນເດີ. ບ່າວຈັນກໍບໍ່ມີຫຍັງຫຼາຍເນາະ ມີແຕ່ທີ່ວ່າຂໍຂອບອົກຂອບໃຈ ທີ່ວ່າໃຫ້ກັບເພິ່ນນັ້ນລະ ສຸດທີ່ດີອົກດີໃຈນັ້ນລະ ແຕ່ເພິ່ນກໍຮອບນີ້ນີ້ເພິ່ນກໍເຮັດໃຫ້ຜ່ານແລ້ວ ບາດນີ້ໄດ້ລະພີ່ນ້ອງເອີຍ. ແຕ່ກໍດີໃຈຫຼາຍໆ ເອົາ ຂໍຂອບໃຈເດີອາຈານເດີ ອາຈານປອນ. ແລ້ວກໍບາດນີ້ກໍຢາກ ບ່າວຈັນກໍບໍ່ມີຫຍັງ ຕໍ່ໄປກໍມີແຕ່ວ່າຢາກຝາກ FC ແລະ ພີ່ນ້ອງເໝິດສູ່ຜູ້ສູ່ຄົນ ຜູ້ທີ່ວ່າຜ່ານແລ້ວ ຫຼືບໍ່ຜ່ານ ຜູ້ທີ່ວ່າໄດ້ຮັບເງິນ ບໍ່ຮັບເງິນກໍເນາະ ທີ່ເຂົ້າມາເບິ່ງກໍບ່າວຈັນກໍແຊປະສົບການໃຫ້ສູ່ກັນຟັງຊື່ດອກພີ່ນ້ອງ. ຮອບນີ້ກໍເປັນຮອບສຸດທ້າຍເດ້ເນາະ ພີ່ນ້ອງ ຄືວ່າຮອບລຳວົງປະຖົມມະເລີດວ່າຊັ້ນຊະ ຮອບແລກແຫກໝານ ກໍວ່າກັນໄປຫັ້ນເນາະ ເຊັ່ນເຮົາກໍດີໃຈຫຼາຍນະເນາະ. ຫຼັງຈາກກໍຢາກອອກມາແຊປະສົບການ ການເຮັດສູ່ຢູທູບເບີນີ້ກໍລຳບາກແດ່ ບໍ່ລຳບາກແດ່. ອີກອັນໜຶ່ງກໍບ່າວຈັນກໍຍ້ອນວ່າໃຈມັກພີ່ນ້ອງເອີຍ. ໃຫ້ພວກ ອັນນ່າ ໃຫ້ພີ່ນ້ອງຄິດເບິ່ງ ສາມເທື່ອຂໍພິນບໍ່ໄດ້ ຍັງສູ້ໄປຮອດປັດຈຸບັນຈົນໄດ້ແລ້ວພີ່ນ້ອງເອີຍ. ດີໃຈ ກໍຢາກຝາກໄປເຖິງພີ່ໆນ້ອງໆໃນ FC ໝົດສູ່ຜູ້ສູ່ຄົນພີ່ນ້ອງ. ຖ້າໃຜຍັງບໍ່ທັນຜ່ານເນາະ ຜ່ານແລ້ວກໍຍັງດີເນາະ ບໍ່ຜ່ານກໍໃຫ້ສູ້ໆໄປນຳກັນພີ່ນ້ອງ ສູ້ໄປນຳກັນເດີພີ່ນ້ອງເອີຍ. ສູ້ໄປນຳກັນ ເຮັດໄປນຳກັນນີ້ລະ ເປັນໝູ່ຮັກເພື່ອນແພງກັນໄປພີ່ນ້ອງເອີຍ ສູ້ໄປ. ຄືວ່າແຫຼະ ເຮົາຕັ້ງເປົ້າໄວ້ບ່ອນໃດນະ ຄືວ່າລະ ເຮົາວ່າລະ ວຽກກໍຖືວ່າເຮົາເຮັດບ່ອນໃດນະ ຄືມັນກໍສຳເລັດຢູ່ບ່ອນຫັ້ນນະ. ຄືວ່າຂ້ອຍນະຈະໄປໄຖນາມື້ນີ້ນະ ໄຖມັນສຳເລັດ ຖ້າເຮົາມີຄວາມຕັ້ງໃຈສູ້ຊົນນະ ມັນກໍສຳເລັດຄັກແນ່ ໄປດ້ວຍດີ ພີ່ນ້ອງເອີຍ. ຢາກຝາກເຖິງ FC ໝົດທຸກຜູ້ທຸກຄົນ ເຮັດໄປເລື້ອຍໆ ພີ່ນ້ອງ. ມື້ໃດມື້ໜຶ່ງເດ້ ທີ່ວ່າຈຸດໝາຍທາງອາກາດກໍມາຮອດເນາະ ເຮົາກໍສະເພາະໄປໄດ້ນຳໝູ່ເນາະ ແຕ່ເລື່ອງເງິນເລື່ອງຄຳນະ ເຮົາກໍບໍ່ວ່າກັນເນາະ ໄດ້ໜ້ອຍໄດ້ຫຼາຍນະ ພີ່ນ້ອງເອີຍເນາະ. ອັນນີ້ນະ ເອົາແຕ່ຄລິບປັງວ່າຊັ້ນຊະ. ເຮົານີ້ແມ່ນຄົນໃໝ່ ມືໃໝ່ ຍັງປະສົບການການຕັດຕໍ່ວິດີໂອຢູທູບກໍຍັງບໍ່ເປັນ ພີ່ນ້ອງເອີຍ. ຕັດຊ້າຍເບື້ອງຂວາ ຕັດຂວາອອກທາງຊ້າຍ ຕັດທາງຊ້າຍອອກທາງຂວາ ສັບໜ້າສັບຫຼັງກັນຢູ່ ແຕ່ວ່າຂໍໂທດອະໄພເດີພີ່ນ້ອງເດີ. ນັ່ງຢູ່ບ່ອນປ່າຫຍ້າໄດ້ພີ່ນ້ອງເອີຍ ກິນສົ້ມໄປພ້ອມ. ໂອ້ ແຊບເວີຍ ເອົາມາຫ້າໜ່ວຍ ສົ້ມໝາກເຟືອງແຊບພີ່ນ້ອງເນາະ ກິນແລ້ວກໍແຊບ. ມັນແຊບ ຫວານນະພີ່ນ້ອງ ບໍ່ໄດ້ສົ້ມໃດ ໝາກເຟືອງນີ້ນະ ແຊບຢູ່. ເອົາ ເຮົາຂອບໃຈຜູ້ຕິດຕາມ ແລະ ໃຫ້ກຳລັງໃຈມາຕະຫຼອດ FC ໝົດທຸກຜູ້ທຸກຄົນເດີ ທີ່ວ່າໃຫ້ກຳລັງໃຈມາຕະຫຼອດນະ. ປັດຈຸບັນກໍຄົນຕິດຕາມບ່າວຈັນກໍບໍ່ໄດ້ຫຼາຍດອກພີ່ນ້ອງ ມີແຕ່ 2000 ປາຍຊື່ໆເນາະ. ແຕ່ວ່າສຳຄັນແມ່ນຍອດວິວນີ້ບໍ່ຄ່ອຍຂຶ້ນພີ່ນ້ອງເອີຍ ເພາະວ່າເຮົາ ຄອນເທັນເຮົາຈະແມ່ນໜ້າຊິບໍ່ໂດດເດັ່ນຫັ້ນນະ ກໍຂໍໂທດອະໄພ. ມີຫຍັງກໍມາເລົ່າປະສົບການ ແລ້ວກໍການຫາຢູ່ຫາກິນກໍໄປແບບທຸກສະໄຕ ທຸກຮູບແບບພີ່ນ້ອງເອີຍ. ມີຫຍັງກໍຫາໄປເລື້ອຍໆຫັ້ນແຫຼະ ໄດ້ບໍ່ໄດ້ກໍຢ່າ ກໍໄດ້ລົງຄລິບໃຫ້ພີ່ໆນ້ອງໆເບິ່ງ. ຈັ່ງຊັ້ນກໍຂໍຝາກເຖິງນຳນະ FC ໝົດທຸກຄົນເນາະ ຜູ້ໃດບໍ່ໄດ້ກໍສູ້ໆ ໄປນຳກັນພີ່ນ້ອງເອີຍ. ສູ້ໄປນຳກັນ ເຮັດໄປນຳກັນນີ້ແຫຼະພີ່ນ້ອງເອີຍ ສ້າງຄວາມຮັກຄວາມແພງໄປ. ແຕ່ບ່າວຈັນກໍບໍ່ໄດ້ຮັບຜິດດ້ວຍມືຕົວເອງ ກໍຈະລົງໃຫ້ເບິ່ງເນາະພີ່ນ້ອງເນາະ. ກໍຖືວ່າໄດ້ຍິນຂ່າວດີເດ້ ມາຮັບເດີ ໂອ້ ຕື່ນດີໃຈ ແລະ ຕົກໃຈແຮງພີ່ນ້ອງ. ຂໍຂອບໃຈອີກເທື່ອໜຶ່ງ ຈານປອນເນາະ ຜູ້ທີ່ວ່າເບິ່ງແຍງດູແລໃຫ້ເຮົາທິບມາໂດຍມາຕະຫຼອດຫັ້ນນະ ຂໍຂອບໃຈພີ່ນ້ອງເອີຍ. ເອົາ ຄລິບນີ້ກໍບໍ່ມີຫຍັງດອກ ມີແຕ່ນັ້ນລະ ແຕ່ວ່າເລື່ອງການເຮັດຢູທູບກໍ ໂອ້ ພີ່ນ້ອງເອີຍ ກໍບໍ່ແມ່ນທຳມະດາແຫຼະພີ່ນ້ອງເອີຍ. ຄົນອັນນ່າ ເອົາຈິງເອົາຈັງ ມັນຈຶ່ງຈະຜ່ານກົດ ແລ້ວຈະຜ່ານຜູ້ຕິດຕາມ ຈະຜ່ານຊົ່ວໂມງ ກໍບໍ່ແມ່ນງ່າຍເນາະພີ່ນ້ອງເນາະ. ເຮົາຈັ່ງກໍເວົ້າປະສົບການ ແຕ່ຫຼາຍຄົນກໍຖືວ່າໜ້າຈະຮູ້ເນາະ ຊາວຢູທູບເບີໝົດທຸກຜູ້ທຸກຄົນ. ບ່ອນໃດຜິດພາດປະການໃດ ຂໍໂທດອະໄພເດີພີ່ນ້ອງເດີ. ມາກິນສົ້ມນຳກັນ ມາກິນແຊບໆນຳກັນ. ນັ່ງຕາກບັນຍາກາດບ່ອນມາຫາປາແດ່ ບັນຍາກາດດີ ມື້ນີ້ຟ້າບໍ່ຝົນ ສອງສາມມື້ແລ້ວພີ່ນ້ອງ ແດດຢູ່ ບັນຍາກາດດີຫຼາຍ. ຕໍ່ໄປກໍບ່າວຈັນກໍຢາກຝາກເຖິງພີ່ໆນ້ອງໆຫັ້ນລະ ຢາກໃຫ້ບ່າວຈັນເຮັດຄລິບແນວໃດ ແລະ ຫາກິນແບບໃດ ກໍຂໍແນະນຳໝົດທຸກຜູ້ທຸກຄົນເນາະ. ບ່ອນໃດຜິດພາດກໍບ່າວຈັນກໍຈະດັດແປງແກ້ໄຂກັນໄປພີ່ນ້ອງ. ຂໍຂອບໃຈເດີ FC ໝົດທຸກຄົນ ໂດຍສະເພາະນຳຜູ້ທີ່ໃຫ້ກຳລັງໃຈມາຕະຫຼອດ ຄອມເມັນ ມີຫຍັງກໍຄອມເມັນກັນໃຕ້ຄລິບໄວ້ພີ່ນ້ອງ. ບ່າວຈັນກໍຈະເຂົ້າໄປຕອບຄອມເມັນໃຫ້ພໍ່ແມ່ພີ່ນ້ອງທຸກຄົນນັ້ນແຫຼະພີ່ນ້ອງເອີຍ ທີ່ເຂົ້າມາຮັບຊົມຫັ້ນນະ. ມີຫຍັງກໍບ່າວຈັນກໍບໍ່ຖິ້ມບໍ່ປະດອກພີ່ນ້ອງເອີຍ. ບ່າວຈັນກໍຈະໄປຕິດຕາມໃຫ້ພີ່ໆພີ່ນ້ອງໝົດທຸກຄົນດອກເນາະ. ບ່ອນໃດບໍ່ທົ່ວບໍ່ເຖິງກໍຂໍໂທດອະໄພນຳເດີພີ່ນ້ອງເດີ. ຄລິບນີ້ກໍບ່າວຈັນກໍ ຄັກເອີຍ ເອົາມາຫ້າໜ່ວຍ ຄັກ ກິນໝົດເລີຍ. ກິນເປັນໜ່ວຍນັ້ນຕັ້ງແຄບ. ເດກີ້ ຢູ່ເຮືອນກໍມັນຮ້ອນ ແລ້ວກໍເລີຍບ່າວຈັນກໍອອກມາຢູ່ເນາະ ອອກມາຢູ່ແຄມທົ່ງແຄມທ່າ ແລ້ວກໍກິນສົ້ມແດດຕາກອາກາດພ້ອມພີ່ນ້ອງເອີຍ. ກິນຕື່ມໜ່ວຍໜຶ່ງໝົດລະ. ບ່າວຈັນມັກອັນນັ້ນ ສົ້ມຫວານ ໝາກມ່ວງກໍມີຢູ່ ແຕ່ວ່າບໍ່ກິນ ມັນສົ້ມພີ່ນ້ອງ ບໍ່ມັກ. ບ່າວຈັນມັກອັນໂຕສົ້ມຫວານຫັ້ນ ໂຕກອບໆຫັ້ນ. ຈ້ຳໃສ່ຂະໜໍເອົາ. ບ່າວຈັນກໍຂໍຝາກກຳລັງໃຈແດ່ ເບິ່ງແລ້ວກໍຢ່າຖິ້ມຢ່າປະເດີພີ່ນ້ອງເດີ ມານັ່ງເອົາຕາກບັນຍາກາດແບບນີ້ແຫຼະພີ່ນ້ອງເອີຍ ເຢັນສະບາຍຢູ່ກ້ອງຕົ້ນໄມ້ໄດ໋ນີ້ ກ້ອງຕົ້ນໄມ້ນີ້ພີ່ນ້ອງເອີຍ ຢູ່ທາງເທິງຕົ້ນໄມ້ໄດ໋ ເຢັນສະບາຍ ເບິ່ງແລ້ວກໍຝາກໄລຝາກແຊຝາກຕິດຕາມກັນແດ່ພີ່ນ້ອງ ບໍ່ຖິ້ມບໍ່ປະກັນໄດ້ ຮັກແພງກັນສະເໝີຕົ້ນສະເໝີປາຍພີ່ນ້ອງ ບາຍບາຍ ພໍ້ກັນຄລິບຕໍ່ໄປ ມາເລົ່າປະສົບການເລັກໆນ້ອຍໆໃຫ້ພໍ່ແມ່ພີ່ນ້ອງໄດ້ຟັງ ຄວາມສູ້ຊົນມາອົດທົນພະຍາຍາມຮອດປັດຈຸບັນຈຶ່ງສຳເລັດປະມານສ່ຳນີ້ ຂອບໃຈໝົດທຸກຜູ້ທຸກຄົນໃຫ້ກຳລັງໃຈມາ ບາຍບາຍພີ່ນ້ອງ.